ປັນຈັ່ງໃດພີ່ນ້ອງເນາະ. ໃຜບອກເນາະ ເອີຍ ຄ່າດອງແພງໂພດ ໃຜບອກ ໃຊ້ມາໄຖນາ ເປັນຈັ່ງໃດເພິ່ນບາດນີ້. 20 ລ້ານ 30 ລ້ານພີ່ນ້ອງເນາະ ຄຳອີກ ງົວອີກ ຄວາຍອີກ ເປັນຈັ່ງໃດບາດນີ້. ຕ້ອງໃຫ້ມັນຄຸ້ມແນວນີ້ໄດ໋ເນາະ ຊັ້ນມັນບໍ່ໄດ້ພີ່ນ້ອງແນວນີ້ເນາະ. ຕ້ອງໃຫ້ໄຖນາ. ເອົາ ພີ່ນ້ອງເນາະ ໂດຍ ນີ້ແຫຼະພີ່ນ້ອງເອີຍ ເປີດພາບມາກໍໄດ້ ຢູ່ທີ່ເຮືອນເນາະ ສັບເອົາໜໍ່ໄມ້ຢູ່ໃນຫຼັງບ້ານນີ້ແຫຼະພີ່ນ້ອງເອີຍ. ມາກັບທາງນ້ອງລັນເພິ່ນ ກ່ອນຊິອອກໄປນາເນາະ. ພໍດີລະພີ່ນ້ອງເອີຍ ເອົາໜໍ່ໄມ້ແກງໃສ່ກັບກະດູກໝູເນາະ. ຢ່າງໜ້ອຍຊື້ກະດູກໝູໄປເນາະ ແລ້ວກະເຫັດເຂັນໄປຕື່ມພີ່ນ້ອງ ພໍໄດ້ແກງໃສ່ແຊບໆກັນເນາະ. ຕອນນີ້ພີ່ນ້ອງເອີຍ ນ້ອງຫຼ້າບໍ່ໄດ້ໄປເຮັດວຽກເຮັດງານນຳທາງພໍ່ເດີມື້ນີ້ເນາະ ເພາະວ່າງານຍັງເຫຼືອບໍ່ຫຼາຍ. ນ້ອງຫຼ້າຊິອອກໄປໄຖຂຸດນາພີ່ນ້ອງເອີຍ ໄຖນາເນາະ. ອີຫຍັງ ເຈັບເລີຍນະ ເບິ່ງແດ່ສັບນັ້ນນະ ໝາຍທາງ ເລືອດອອກ. ແກງໜໍ່ໄມ້ພີ່ນ້ອງເນາະມື້ນີ້. ຫາງ່າຍຢູ່ດອກພີ່ນ້ອງເນາະ ໜໍ່ໄມ້ ເປັນງານຖະໜັດຂອງເພິ່ນແລ້ວດຽວນີ້ພີ່ນ້ອງ. ຫາໜໍ່ໄມ້ຢູ່ກໍນີ້ ຄັນນ້ອງຫຼ້າຫາກໍຢູ່ກໍ ກໍຫາບໍ່ເປັນຄືກັນເດ້ພີ່ນ້ອງເອີຍ ບໍ່ມີເດ້. ເມື່ອກີ້ຍ່າງບໍ່ເຫັນຈັກຍອດຊ້ຳ ມັນເພິ່ນເຂົ້າມາວ່າສັບເອົາ ສັບເອົາ ຢູ່ຂ້າງໆເນາະ ເຮືອນນັ້ນ ໜຸ່ມປໍໜຸ່ມແປ້ງເພິ່ນພີ່ນ້ອງເອີຍ ທີ່ວ່າບ່າວບອດເພິ່ນເຄີຍເຂົ້າມາຖ່າຍຢູ່ເນາະ. ນີ້ແຫຼະ ເປັນເຮືອນຫຼັງນອກ ເປັນແຄມທາງພີ່ນ້ອງເອີຍ. ຈະໄດ້ທາງນີ້ໃສ່ໝວກຄັກແທ້ບາດເນາະ ຢ້ານໄໝ້ຖັງບໍ່. ເບິ່ງເນາະ ເນາະ ນີ້ໃຫຍ່ເດ້ ນີ້ເນາະ ເນາະ ໜໍ່ໃຫຍ່ຢູ່ຕົວນີ້ ຊິສັບງ່າຍຢູ່ດອກ. ສຽມນັ້ນແຫຼະເນາະ ສັບງ່າຍກໍໄດ້ ສຽມສັ້ນກະດິດດຽວ. ໂອ້ ສັບເຖິງບ່ອນອ່ອນ. ຖ້າໃຫ້ເຂົາສັບນະ ລາມຂຶ້ນໄປເລື້ອຍໆ ເອົາໄປເອົາມາຈະສຸດຍອດເລີຍ ສຽງສັບ ສຽງບົດສັບ. ພໍໄດ້ແກງ. ອີຫຍັງເດ້ມາຈາມຕອນນີ້? ຕົ້ມຄືຊິຄັກ ຕົ້ມ. ງານຖະໜັດຂອງເພິ່ນພີ່ນ້ອງ ຄືຫາໜໍ່ໄມ້ເນາະ ໃນກໍ ກໍທີ່ປູກໄວ້ພີ່ນ້ອງເອີຍ. ເອົາ ຢອກໆ ພີ່ນ້ອງເນາະ ໄປຫາໜໍ່ໄມ້ຢູ່ດົງຢູ່ປ່າກໍພໍໄດ້ຢູ່ ເພິ່ນເກັ່ງຢູ່ເນາະ. ໃຫ້ນ້ອງຫຼ້າໄປຍັງບໍ່ຈັກແນວເລີຍ ການຫາໃນກໍຍັງຫາບໍ່ເປັນລະ. ແນ່ ເຫັນອີກລະ ອັນນີ້ກໍໄດ້. ນັ້ນ ແມ່ສຽມເດ້. ຢ່າມັນ ຢ່າມັນ. ຂາດແລ້ວບໍ່? ເປັນບັນຍາກາດແຄມທົ່ງນາພີ່ນ້ອງ ນາຕີນບ້ານເນາະ. ໂຕນີ້ໃຫຍ່ກວ່າ ໃຫຍ່ກວ່າໂຕນີ້ອີກ. ບໍ່ ໂຕນີ້ນະ. ໃຊ່ ມີບໍ່? ໃຫຍ່ບໍ່? ມັນຢູ່ບ່ອນຄັບຂ້າ ມັນເອົາບໍ່ໄດ້ນີ້. ອໍ ປະເລີຍ ເອົາບໍ່ໄດ້ລະ ປະໃຫ້ມັນຂຶ້ນ ຂຶ້ນມາແລ້ວກໍມາຫັກເອົາ ຕັດເອົາ. ອຶບ. ມ້ແບບງ່າຍໆ ພີ່ນ້ອງເອີຍເນາະ. ບັນຍາກາດເລີ່ມແດດປ່ອຍໆອອກແລ້ວເນາະ. ຕອນນີ້ກໍເປັນເວລາ ໂອ້ຍ 7 ໂມງເຄິ່ງ ຍັງບໍ່ທັນຮອດນາປານນີ້ 7 ໂມງເຄິ່ງ. ໄປສັງເດ້ ໄຟສາຍກໍດອກ ອີແມ່ຊິວ່າແຫຼະ. ວ່າຊິອອກໄປໄຖນາພີ່ນ້ອງ ມື້ນີ້ໄຖຫຸດນາ. ດຽວຖ້າເບິ່ງ ລຸ້ນເບິ່ງເດີເນາະ ນ້ອງລັນເພິ່ນວ່າເພິ່ນຊິໄຖນາ. ນ້ອງລັນວ່າເພິ່ນຊິໄຖນາໃຫ້ເບິ່ງພີ່ນ້ອງເນາະ. ເອົາແທ້ໄດ໋ເນາະ. ນີ້ໜໍ່ນ້ອຍ ໜໍ່ນ້ອຍບໍ່ເອົາ ເອົາໄວ້ໃຫ້ມັນຄືນໃຫຍ່. ເຫຼືອຄົນເອົານຳພີ່ນ້ອງເອີຍ ອັນນີ້ກໍໄດ້ ມີຄົນເຄຍນຳເດ້ ຕາມຊຽນເພິ່ນເວົ້າພີ່ນ້ອງເອີຍເນາະ. ເພິ່ນຮູ້ໂລດແຫຼະວ່າໃຜເຂົ້າເຄຍໜໍ່ໄມ້ ເພິ່ນເຂົ້າມາແຕ່ເທື່ອເພິ່ນຖົມໄວ້ ເພິ່ນວ່າມາມື້ນີ້ເຂົາເຄຍເອົາເບິດ. ພໍບໍ່? ພໍມັ້ງ. ເອົາຕົວນັ້ນ. ໃຫຍ່ບໍ່? ເອົາອີກຈັກໜໍ່ສອງໜໍ່ກໍພໍແຫຼະ ຫຼາຍລະ. ພໍແລ້ວຊະ. ນີ້ ຫຼາຍແລ້ວເດ້. ແມ່ນຈ້າ ໄປນາ ໄປໄຖຫຸດມື້ນີ້ ນ້າສາວ. ຍັງດູພໍແກງບໍ່? ພໍແລ້ວ. ພໍແລ້ວເນາະ. ຖ້າບໍ່ພໍກໍຕ້ອງເອົາໜໍ່ຢູ່ນາ ນາອີກ. ນະ. ໄປພີ່ນ້ອງ ດຽວ ໂອເຄ ດຽວໄປຮອດນາ ດຽວນ້ອງຫຼ້າຈະຖ່າຍຕໍ່ເນາະ. ເຮີ້ຍ ມານາມື້ນີ້ກໍຂັບລົດໄຖນາເດີ້. ດຽວເສື້ອ ນ້ອງລັນເພິ່ນວ່າຊິໄຖນາພີ່ນ້ອງ. ດຽວຖ້າເບິ່ງ ດຽວຖ້າເບິ່ງ ດຽວຖ້າເບິ່ງ. ດຽວຊິຕິດອັນນີ້ໃຫ້ເພິ່ນນະ. ໄຖອີ່ຫຼີບໍ່? ຄັກແນ່ໄດ໋. ໂອ້ຍ ເສື້ອເນາະ. ເອົາ ພີ່ນ້ອງເອີຍເນາະ ທາງນ້ອງລັນເພິ່ນຢາກໄຖວ່າຊັ້ນ. ຄ່ອຍໆເດີ ໄປໄດ້ຢູ່ ຄ່ອຍໆປ່ອຍລົງ. ໂອ້ ເອົາເລື່ອງ ກຳໄດ້ໄໝໃຫ້ມັນຕົງລ່ອງນະ ເປັນຢູ່ບໍ່ນີ້? ຮະ ທີແລກພີ່ນ້ອງເອີຍເນາະ. ແຕ່ງເມຍມາແພງເນາະ. ໂອ້ຍ ຕ້ອງແບບນີ້ວ່າຊັ້ນ ໄຖນາ ພີ່ນ້ອງເອີຍ. ດຽວນ້ອງຫຼ້າຊິຫາບ່ອນນັ່ງເບິ່ງກ່ອນ ຄັນວ່າແນວນັ້ນແຫຼະ. ໂອ້ ເຫັນວ່າຄືຢູ່ດອກນີ້ເນາະ. ແບບນີ້ມັນກະ ພີ່ນ້ອງເອີຍເນາະ ຈັກຊິວ່າຈັ່ງໃດບາດນີ້. ອ້າຍ ດີ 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 ເພິ່ນແພງຜົວໄດ໋ພີ່ນ້ອງເນາະ ຜູ້ໃຫຍ່ຜົວໄຖນາເພິ່ນເວົ້າ ຢ່າໃຫ້ກາຍໂຄ້ງແມ່ເອີຍ. ເອົາ ຄລິບນີ້ກະຕໍ່ຕັ້ງແຕ່ອັນນີ້ເລີຍພີ່ນ້ອງ ຫາໜໍ່ໄມ້ເນາະ ເພິ່ນອອກມາເພິ່ນຈະໄຖນາບາດ. ເອົາ ຈັດດູຕອນແດດນີ້ນະ ກຳລັງສາຍໆ ພີ່ນ້ອງເອີຍ. ແນມ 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 ສອນເມຍໄຖນາກ່ອນພີ່ນ້ອງເອີຍ. ເຮົາສອນເນາະ ລາວກໍເປັນຢູ່ໄດ໋ຜູ້. ປາດໂທ້ ແມ່ຍ່າເບິ່ງແມ່ຍ່າກໍຍ້ອງໂລດແລ້ວ ແນວນີ້ເນາະ. ໄຖນາເປັນອີກ ວ້າຍ. ເພິ່ນແນມເບິ່ງຕີນຂ້າງນີ້ໄວ້ເພິ່ນນີ້ ເອົາຕີນຂ້າງນີ້ຢຽບໄປຕາມຮອຍຮ່ອງຂ້າງນີ້ ບໍ່ໃຫ້ມັນຫຼຸດຮ່ອງເລີຍ. ຖ້າມັນຫຼຸດແລ້ວກໍກຳແກັກນິດດຽວ. ເອົາດູ ຈັງຊີ້ແມ. ໂອ້ ຄ່ອຍໆໄດ໋ ຊິແລ້ວໄຮ່ຢູ່ບໍ່ນໍບາດນີ້. ໄດ້ຢູ່ພີ່ນ້ອງເອີຍ ໄດ້ຢູ່ ໄດ້ຢູ່ເອີຍ. ອ້າຍ ພີ່ນ້ອງເອີຍເນາະ ບາດນີ້ໄດ້ເມຍດຸອີ່ຫຼີບາດນີ້. ເປັນຈັ່ງໃດ? ເຊົາແລ້ວ. ປ່ຽນເລກໃຫ້ເພິ່ນ ເພິ່ນວ່າບໍ່ໄຫວເລກເມື່ອກີ້ນີ້. ເລກ 1 ເອົາເຮີ້ຍ ຊີ້ແຕ່ວ່າເນາະ ຕ້ອງຊ່ອຍກັນພີ່ນ້ອງເອີຍເນາະ ເມື່ອຍກໍໄດ້. ຮັກເພື່ອຊິແລ້ວໄຮ່ໜຶ່ງເນາະ. ຢ່າ ໄປ ໄປໄປແລ້ວພີ່ນ້ອງເນາະ ແຕ່ງມາແພງແລ້ວ ຈັ່ງໃດເນາະ ຕ້ອງໄດ້ຊ່ອຍກັນໄດ໋ດຽວນີ້. ນ້ອງຫຼ້າກັບຜູ້ດຽວພີ່ນ້ອງ ມື້ເຊົ້ານີ້ ຜູ້ ບັກຫຼາຍໆໜຶ່ງ ເມື່ອຍແລ້ວນ້ອງຫຼ້າກໍໄດ້ ຮ້ອງມາຊ່ອຍບາດນີ້. ມື້ເຊົ້ານີ້ນ້ອງຫຼ້າບໍ່ໄດ້ຖ່າຍຄລິບພີ່ນ້ອງເອີຍ ຖ່າຍແຕ່ຕອນເອົາໜໍ່ໄມ້ ແລ້ວກະມາຕອນແລງເນາະ. ຕອນນີ້ກໍເປັນເວລາເທົ່າໃດ 2 ໂມງແລ້ວໄດ໋ພີ່ນ້ອງເອີຍເນາະ. ຖ່າຍແຕ່ມື້ເຊົ້າພຸ້ນແຫຼະ ແຕ່ກໍບໍ່ໄດ້ຈັບກ້ອງຖ່າຍຄລິບ ເພາະວ່າຟ້າວ ຢ້ານມັນແດດນະພີ່ນ້ອງ ບໍ່ມີເວລາແດ່. ມາຕອນແລງເອີ້ນເພິ່ນລົງມານຳບາດ ມາໄຖນາຊ່ອຍ. ໂອ້ ແດດແຮງອີ່ຫຼີວະ. ບໍ່ຄົມບໍ່ໄດ້ກໍໄດ້ ບັງຊິປັບໄຖໃຫ້ມາ ປັບລົງອີກກໍໄດ້ ໄຖເບຣກກ່ອນ ຄ່ອຍດຶງ. ຄ່ອຍໆປ່ອຍລົງ. ເບິ່ງບາດນີ້ ເອົາ ພີ່ນ້ອງເອີຍ ຫາບ່ອນນັ່ງເບິ່ງເມຍກ່ອນຊະເນາະ. ໂອ້ຍ ພຸ້ນແຫຼະ ຮົ່ມພຸ້ນແຫຼະເນາະ ຕ້ອງນັ່ງເບິ່ງໄດ໋ ຄັນວ່າແນວນັ້ນແຫຼະ. ແຕ່ງເມຍມາແພງພີ່ນ້ອງເນາະ ຕ້ອງໃຫ້ມັນຄຸ້ມວ່າຊັ້ນ. ນ້ອງຫຼ້າໂລດບໍ່ມີກຸບເນາະ ພໍແຮງຢູ່. ວ່າເນາະ ກໍພໍໄດ້ປ່ຽນຢູ່ໄດ໋ລະພີ່ນ້ອງເອີຍ. ໂຕ ຄືຂະໜາດເວີຍ ໃສ່ເມຍໄຖນາເນາະ. ໃສ່ເລກ 2 ມື້ກີ້ນີ້ຢ້ານມັນໄວໂພດພີ່ນ້ອງ ຢ້ານເພິ່ນເມື່ອຍ. ໄຖໄດ້ຢູ່ ໄຖໄປໄຖມາເມື່ອຍແລ້ວ ເລີ່ມຈະເບິດແຮງເພິ່ນວ່າ. ພີ່ນ້ອງເອີຍເນາະ ໄດ້ເມຍດຸເປັນແນວນີ້ແລ້ວ. ໂອ້ຍ ນັ່ງເບິ່ງ ນັ່ງເບິ່ງເຮົາ ໃສ່ ຮ້ອນພີ່ນ້ອງເອີຍ ແດດເນາະ. ໃຊ້ໄຖນາຊະ ເປັນແນວນີ້ເນາະ. ເຮັດຫຍັງເຮັດນີ້ມີແຕ່ຈົ່ມພີ່ນ້ອງ ເອີ້ນມາບາດນີ້ ມາ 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 ມາໄຖນາຊ່ອຍກັນດູ ຈັກບາດ. ເປັນຈັ່ງໃດຄວາມຮູ້ສຶກເພິ່ນພີ່ນ້ອງ? ໂອ້ໂຫ ນັ້ນ ຈັ່ງໃດ ຈັບມາໄຖນາ. ໄປ ດຽວຫັນເບິ່ງກ້ອງເພິ່ນກ່ອນພີ່ນ້ອງ. ເອົາ ນັ່ງເບິ່ງໄດ໋ພີ່ນ້ອງ ຄັນເປັນແນວນີ້ແລ້ວກໍໄດ້ເນາະ. ໂອ້ຍ ເຮີ້ຍ ພີ່ນ້ອງເນາະ ເມື່ອຍເດ້. ແລ່ນອອກຊິຫ່າງໆເລີຍກໍໄດ້ເພິ່ນ ມາແລ້ວມັນຈະກິນແຖວແຄມນີ້ ແມ່ນບໍ່ໄດ້ເຂົາບອກດອກ. ຕ້ອງຊ່ອຍກັນລະວ່າເນາະ. ມາແລ້ວຢ່າງດຽວກໍໄດ້ ພຸ້ນ ແລ່ນອອກໄປພຸ້ນເລີຍ ອອກໄປນອກເລີຍ. ເພິ່ນຢ້ານຂຶ້ນຄັນນາບໍ່ເນາະ. ເຮັດ ມາ ເອົາໄປມາຊິແລ້ວໄດ໋ພີ່ນ້ອງເອີຍເນາະ. ນີ້ ເບິ່ງລ້ອງເບິ່ງໄຖກໍຊື່ຢູ່ໄດ໋ເນາະ. ຊື່ງາມອີກໄດ໋ພີ່ນ້ອງເອີຍເນາະ. ຫັ້ນນະ ເປັນຢູ່ໃດລະ. ໃສເດ້ແມ່ທັນວາເນາະ ບໍ່ມາໄຖນຳບໍ່? ນີ້ຄືຄອນເທັນພີ່ນ້ອງເອີຍເນາະ. ເຕັ້ນຈັ່ງໃດເນາະ ນ້ອງລັນເພິ່ນເປັນໄຖນາພີ່ນ້ອງເອີຍ. ໄປ ບໍ່ຕ້ອງຢ້ານວ່າລົດຊິຂຶ້ນຄັນນາ ໄປຫາຮົ່ມເຊົາກ່ອນນ້ອງຫຼ້າ ນັ່ງໝ່ອງເກົ່ານີ້ແຫຼະເນາະ. ຢືນຫ່າງໆແລ້ວກັນ ມັນຮ້ອນນະ ມັນແດດໂພດພີ່ນ້ອງເອີຍ. ໄປພີ່ນ້ອງ ຂໍອະນຸຍາດເດີເນາະ. ເປື້ອນ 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 ໄປ ນັ່ງເບິ່ງເພິ່ນກ່ອນບາດນີ້ ເອີຍ ເນາະ. ຊິແລ້ວແລ້ວໄປມາບາດນີ້. ນີ້ ເປັນຈັ່ງໃດ ຮອດຄາວແພ້ເພິ່ນ. ໂອ້ຍ ລະຢາກຫົວສະໃຈ. ໜ້າດຳໜ້າແດງເຂົ້າເພິ່ນ. ສູ້ໆເດີ ເຂົາເປັນກຳລັງໃຈໃຫ້ເດີ ໄດ້ຍິນບໍ່? ສູ້ໆ. ນີ້ງົວໂຕນີ້ມາອີກແລ້ວພີ່ນ້ອງເນາະ ຊິມາກິນກ້ານ້ອງຫຼ້າອີກແລ້ວ. ມາເລື້ອຍໆເພິ່ນ ງົວນີ້ ຖ້າມັນກິນມັນຈັ່ງໄລ່. ງົວແມ່ເຖົ້າ ງົວແມ່ເຖົ້າເປົ່າ. ເຈົ້າຊິເອົາຜູກບໍ່? ໂອ້ຍເນາະ ເອົາ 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 ໃຫ້ມັນແລ້ວໄຮ່ນີ້ ບໍ່ແລ້ວບໍ່ໄດ້ປ່ຽນນະມື້ນີ້ເນາະ. ໂອ້ຍ ພີ່ນ້ອງເນາະ ແດດແຮງ ນ້ອງຫຼ້າມາເຊົາຮົ່ມເຢັນໆເນາະ. ໃຫ້ທາງເມຍມັນໄຖນາ. ອ້າວ ໂອ້ ເລັ່ງອີກ ເລັ່ງອີກ ຮ້າຍຈັກນະ ເລັ່ງອີກ ຮ້າຍຈັກ ພີ່ນ້ອງ ເລັ່ງລົດແລ້ວ. ໂອ້ ໂອ້ ກະຕໍ່ໄມ້ຕິ. ຍໍໆ ກະຕໍ່ໄມ້ຮູ້ຈັກ. ຮະ? ຕໍ່ໄມ້. ເຮີ້ຍ ຮະ ຕະກີ້ມີຕໍ່ໄມ້ແລ້ວບັດນີ້. ແມ່ນອີ່ຫຼີ. ຢ່າບຸກ ຢ່າບຸກ. ເອົາ ພີ່ນ້ອງເນາະ ເປັນຈັ່ງໃດຄວາມຮູ້ສຶກ? ຮ້ອນ. ຈັ່ງຊີ້ແໝ່ເນາະ. ເມື່ອຍກໍຕ້ອງຊ່ອຍກັນລະວ່າເນາະ. ພີ່ນ້ອງເອີຍເນາະ ແດດ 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 ແດດ. ເອົາລົດມາຈອດກ່ອນ ນັ່ງເຊົາຮົ່ມ ກິນນ້ຳກ່ອນເນາະ ຈັກໜ້ອຍ. ເປັນຕາຫົວ ກຳຜິດເບື້ອງ ກາຍວັບໂລດຕິ. ກາຍລ່ອງວັບໂລດ. ໄປຊະພີ່ນ້ອງ ໂອເຄ ສຳລັບຄລິບນີ້ເນາະ ດຽວນ້ອງຫຼ້າຈະຂໍຕົວລາໄປກ່ອນ. ຈັ່ງໃດກະຝາກເປັນກຳລັງໃຈໃຫ້ນ້ອງລັນຄືເກົ່າເນາະ. ມື້ນີ້ເພິ່ນມາໄຖນາມື້ນີ້ເນາະ. ເອົາ ດຽວຖ້າເບິ່ງໃນຄລິບເດີ ເຂົາເວົ້າຈັ່ງໃດກໍຖ້າເບິ່ງໃນຄລິບເດີ ເຂົາເວົ້າອີ່ຫຍັງແດ່. ເອົາ ບາຍບາຍ ສະບາຍດີແມ່ໆ FC ແດ່. ສະບາຍດີ. ເອົາ ພີ່ນ້ອງເອີຍເນາະ.